ນ້ຳລາຍແຕກພີ່ນ້ອງເອີຍ. ມາ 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 ຊີມດູ ຄືຫອມແທ້ ຮະ. ແຊບແຮງພີ່ນ້ອງ ແຊບ ແຊບແທ້ແຊບວ່າ ແຊບປະລ້ຳປະເຫຼືອ ແຊບ. ມາ ເທເລີຍບັດນີ້. ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດແຮບກັບສາວລາວ. ເຫັດມາອີກແລ້ວ ເຫັດ ກິນເຫັດອີກແລ້ວ. ເຫັດດິນເຫັດລວມເຮົາຄືເກົ່າແຫຼະພີ່ນ້ອງເອີຍ. ເຫັດກໍເຫັດນາແລ ນາມຸມ ນາເມົາ ເຫັດນາງມົວ ນາງເງີ. ອັນ ມື້ນີ້ເຮັດຫຍັງວະຕິ? ປົ່ນກໍໄປແລ້ວ ແກງກໍແກງໄປແລ້ວ ຫຍັງກໍຜັດກໍຜັດໄປແລ້ວ ກ້ອຍບາດນີ້. ໃຜເຄີຍແດ່ພີ່ນ້ອງ? ກ້ອຍກໍຄືກັນກັບເຫັດທົ່ວໄປລະ ກ້ອຍໄດ້ເບິດແຫຼະພີ່ນ້ອງ ແຊບເດີ. ໂຕນີ້ມັນບໍ່ຂົມຄືເຫັດຢູ່ຄາໃດ ແຊບເນາະ. ອັນນີ້ອັນສາວພຽວລວກຊື່ໆເນາະ ເຮົາກໍຊິຕົ້ມອີກເທື່ອໜຶ່ງໃຫ້ມັນສຸກເນາະພີ່ນ້ອງ. ມາ ຕົ້ມເລີຍ. ຊ່ວງນີ້ກໍຊິກິນເຫັດດຸແດ່ເດີພີ່ນ້ອງ ຫາເຫັດເນາະ ເຫັດຫຼາຍພ້ອມຊ່ວງນີ້. ກິນດຸແດ່. ສຳລັບຄົນມັກກິນເຫັດດອກວ່າ ກິນຍາມໃດກໍບໍ່ເບື່ອດອກ ກິນຍາມໃດກໍແຊບຄືເກົ່າຫັ້ນລະ. ພີ່ນ້ອງ ກ້ອຍນີ້ກໍບໍ່ໄດ້ຫຍຸ້ງໄດ້ຍາກເນາະ ກໍຄືກ້ອຍອັນອື່ນທົ່ວໄປຫັ້ນແຫຼະ. ເຮົາກໍຈະມາຫັ່ນອັນຜັກຫອມກັບໝາກນາວໄວ້ຖ້າ ຫອມແດງນຳ. ພີ່ນ້ອງ ຕົ້ມແທ້ຕົ້ມວ່າ ຕົ້ມກະດາກະໂດດ. ເຮັດຕ້ອງເຮັດມັນສຸກໆເດ້ເນາະພີ່ນ້ອງ ເຫັດນີ້ກໍໄດ້ ບໍ່ສຸກກໍສາມາດເມົາໄດ້ເດ້ ເພາະວ່າເຫັດອັນກິນໄດ້ກໍບໍ່ແມ່ນວ່າມັນຊິບໍ່ເມົາເດ້ ຖ້າເຮົາເຮັດບໍ່ສຸກຫັ້ນນະ. ໃສ່ນ້ຳບາດນີ້ ສຸກແລ້ວກໍກິນໄດ້ ບໍ່ເປັນຫຍັງບາດນີ້. ພີ່ນ້ອງ ກ້ອຍນຳບາດນີ້ ໃຜເຄີຍແດ່ ບໍ່ເຄີຍລອງເບິ່ງເດີພີ່ນ້ອງເດີ. ອັນນີ້ເຫັດອັນ ເຫັດຫຍັງ ເຫັດຂ່າ ອັນນີ້ເຫັດຫາດ ເຫັດນາງປາດຸກ ເຫັດນາແລ ເຫັດນາງງົວ ປູນ ເຫັດອັນນາແລ ລວມກັນ. ເອົ້າ ບາດນີ້ໝາກນາວ ຫວດລົງໄປ. ອຸ້ຍ ເປັນຕາແຊບແທ້ເມນູນີ້ ຫອມ. ປຸງ ປາແດກ ນ້ຳປາຈັກໜ້ອຍ ມັນຈະເຄັມ ແລ້ວກະເຂົ້າໂຄ້ ເວີຍ ຮັບຮອງແຊບແທ້ແນ່ນອນ. ແລ້ວກະອັນຫຍັງກໍ ໝາກເຜັດ ເຜັດແດ່ຈັກໜ້ອຍເນາະພີ່ນ້ອງ. ແປ້ງນົວ ຂາດແລ້ວບໍ່ໄດ້ ຂາດແລ້ວມັນມີແຊບ. ນະ ຄົນໆ ແລ້ວກະຊີມເບິ່ງ. ນ້ຳລາຍແຕກ. ນ້ຳລາຍແຕກພີ່ນ້ອງເອີຍ. ມາ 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 ຊີມດູ ຄືຫອມແທ້ ຮະ. ຊບແຮງພີ່ນ້ອງ ແຊບ ແຊບແທ້ແຊບວ່າ ແຊບປະລ້ຳປະເຫຼືອ ແຊບ ມາ ເທເລີຍບັດນີ້ ພ້ອມເສີບໄດ້ເລີຍ ແຊບຄັກ ເຮັດເມນູໃດກໍແຊບ ຄືວ່າອີ່ຫຼີພີ່ນ້ອງ ພີ່ນ້ອງ ອັນເຫັດນີ້ນະ ເຮັດເມນູໃດກໍແຊບ ແຊບ ມາເດີພີ່ນ້ອງ ກິນແຕ່ເຫັດຊ່ວງນີ້ ເພື່ອນໆມັກກິນເຫັດເນາະພີ່ນ້ອງ ເຫັດປູກ ເຫັດດິນ ເຫັດຫຍັງ ກິນໝົດ ບໍ່ກິນແຕ່ເຫັດຜີເບື່ອລະ ເຫັດຜີເບື່ອ ຜີເບື່ອ ຄົນບໍ່ເບື່ອ. ແຊບ ຜັດກໍແຊບ ແຊບ ແຊບເບິດເນາະ ເມນູເຫັດນີ້ ຄືເພິ່ນວ່າ ເຮັດຫຍັງກໍແຊບ ບວກກັບຄົນມັກກິນເຫັດພ້ອມ ບາງຄົນກໍແພ້ແລ້ວເນາະ ກິນຫຼາຍນະ ທ້ອງອືດ ກໍຄືມັນເປັນແບບວ່າ ແພ້ກະເພາະຫັ້ນນະ ທ້ອງອືດ ມັນກໍແລ້ວແຕ່ຄົນ ກິນຫຼາຍກໍອືດ. ລອງເບິ່ງເດີພີ່ນ້ອງ ເຮັດແບບ ເຮັດໄດ້ຫຼາກຫຼາຍນະ ເຫັດນີ້ເອົາໄປຊຸບແປ້ງທອດກໍໄດ້ ແຮ່ງຊິແຊບ. ຂັບຖ່າຍງ່າຍ ກິນເຫັດນະ. ອັນເຫັດເຕັມຕູ້ເຢັນ ເຫັດ ຊ່ວງນີ້ເມນູເຫັດລັວໆເລີຍ ເຕັມຕູ້ເຢັນເລີຍເຫັດນະພີ່ນ້ອງ. ຖ້າພີ່ບໍ່ເຄີຍມີເຫັດສະຕັອກໃນຕູ້ເຢັນຈັກເທື່ອ ຊ່ວງນີ້ແຫຼະໜັກແຮງ ເຫັດອອກຫຼາຍອະລັງການແຮງປີນີ້ ເຕັມຕູ້ເຢັນເລີຍ. ເລີ່ມໃໝ່ແລ້ວພີ່ນ້ອງ ເຫັດກໍໄດ້ ອອກກໍແບບມັນຈະອອກເທົ່າໆ ເລີ່ມເບິດລະ ບໍ່ຮູ້ວ່າມັນຊິອອກອີກ ຫຼືວ່າມັນເບິດແລ້ວກໍບໍ່ຮູ້ເນາະ ເພາະວ່າມັນເຂົ້າເດືອນ ເດືອນຫຍັງ ເດືອນ 8 ແລ້ວບໍ ມັນຈະເລີ່ມແບບວ່ານະ ມັນຈະໝົດລະດູການມັນແລ້ວ ແຕ່ກໍຍັງຊິອອກອີກດອກ ແຕ່ຊິອອກບໍ່ຫຼາຍ ແຕ່ພຽງວ່ານະ ມັນກໍຊິແບບບໍ່ຄ່ອຍມີຫຼາຍຄືຊ່ວງນີ້ແລ້ວລະ ຕ້ອງເບິ່ງອີກຕໍ່ໄປວ່າຈັ່ງໃດເນາະ. ແຕ່ວ່າເຂົາວ່າເຫັດດິນນະ ພໍແຕ່ດິນຊຸ່ມມັນກໍອອກແລ້ວ ບາງໝ່ອງທີ່ມັນມັກອອກນະ ແຕ່ວ່າໝ່ອງສາວພຽວເກັບນີ້ ສາວພຽວບໍ່ຮູ້ ສາວພຽວເຫັນທາງອຸບົນດອກວ່າ ອັນຍາມໜາວເຂົາກໍເກັບເຫັດແໝ ວ່າປ້າດ ມັນເຫັດຫຼາຍອີ່ຫຼີເນາະ ປ່າອັນນັ້ນເນາະ ອຳເພີບຸນທະລິກຫັ້ນນະ ປ່າເຂົາແບບ ໂອ້ຍ ຫຼາຍ ຫຼາຍຮ້ອຍພັນໄຮ່ ຫຼາຍພັນໄຮ່ບໍ ເປັນພັນໄຮ່ບໍ ຫຼືວ່າຮ້ອຍໄຮ່ ສາວພຽວກໍບໍ່ຈັກເນາະ ແລ້ວລືມແລ້ວ ກໍທີ່ເຂົາເຈົ້າເວົ້າຫັ້ນນະ ສາວພຽວມັກເບິ່ງຄລິບເຂົາເຈົ້າເກັບເຫັດເນາະ ຍາມໜາວກໍເກັບເຫັດ ຂ້ອຍຢາກຫົວ ພໍແຕ່ວ່ານ້ຳໝອກລົງດິນຊຸ່ມກໍໄດ້ເຫັດ ໂອ້ຍ ຂ້ອຍລະງຶດຫຼາຍ ມັນກໍຢາກອອກຄັກເນາະເຫັດ ທາງອຳເພີເຂົາລະມັນສົມບູນນະ ປ່າໃຫຍ່. ມາເດີພີ່ນ້ອງ ແຊບຫຼາຍ ແມ່ນໃຜມັກກິນເຫັດຄືຂ້ອຍນະ ເມນູເຫັດນີ້ແຊບຫຼາຍ. ອັນກິນແຕ່ເຫັດຫຼາຍກໍຈະເບື່ອກັນເດີພີ່ນ້ອງເດີ ດຽວຊິພາໄປໃສ່ເບັດໃສ່ມອງຢູ່ດອກ ເພາະວ່າເຫັດມັນເລີ່ມຫວາຍລະ ບາງຄົນກໍຖາມເລື່ອງໃສ່ມອງຫັ້ນນະ ຊ່ວງໜຶ່ງມັນຕິດອັນວັນສິນ ສາວພຽວກໍເລີຍບໍ່ໄດ້ໄປໃສ່. ມາພີ່ນ້ອງກິນນຳກັນທຸກຜູ້ທຸກຄົນ ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.